ດ ໜ້າແຊບເດ້ ແກງໜໍ່ຂຸ້ນໆເລີຍ ຫອມໆ ນົວໆ ຫອມປາແດກ ແລ້ວກະຫອມກະປິ ຫອມຜັກລະ. ມາທຸກຄົນ ຫຼັງຈາກທີ່ວ່າມື້ວານນີ້ເຮົາໄປຫາໜໍ່ ແລ້ວກະໄດ້ໜໍ່ຕົ້ມແລ້ວລຽບຮ້ອຍລະ ນີ້ນະ ຄືພ້ອມແກງເລີຍ. ກ່ອນອື່ນໝົດໃຫ້ທຸກຄົນເບິ່ງອັນວັດຖຸດິບທີ່ເຮົາຈະແກງໜໍ່ກ່ອນ. ອັນນີ້ແມ່ນໝາກນອຍ ແລ້ວກະໝາກອຶ ເຫັດເຂັມ ທີ່ຂາດບໍ່ໄດ້ເລີຍນີ້ເລີຍ ຜັກລະ ຫຼືວ່າຜັກຊະອົມ ແລ້ວກະມີຜັກມະຢູມະຍະທີ່ເຮົາເກັບມາມື້ວານຫັ້ນແຫຼະ ແລ້ວກະມີອັນນີ້ເຂົ້າເບືອ ຕຳລຽບຮ້ອຍ ເຮົາເອົາເຂົ້າອັນໜຽວມາແຊ່ນ້ຳ ແລ້ວກະມາຕຳ ແລ້ວກະນີ້ເປັນຜັກບົ່ວ ຜັກທຽມທີ່ວ່າເຮົາເອົາໄປໝົກໄຟກ່ອນ ແລ້ວກະເຮົາຈຶ່ງເອົາມາຕຳແບບນີ້ ມີໝາກເຜັດນຳ ມັກເຜັດກະໃສ່ຫຼາຍ ມັກບໍ່ເຜັດກະບໍ່ຕ້ອງໃສ່ຫຼາຍ. ແລ້ວນີ້ນ້ຳຢານາງຄັ້ນລຽບຮ້ອຍ ມາ ເຮົາມາເລີ່ມແກງກັນເລີຍ. ກ່ອນອື່ນໝົດໃສ່ນ້ຳຢານາງລົງໄປເລີຍ ນ້ຳຢານາງຂຸ້ນໆເລີຍ ນີ້ ໃສ່ນ້ຳຢານາງແລ້ວ ແລ້ວກະກົດປິດກ່ອນ ແລ້ວກະຕາມດ້ວຍນີ້ເລີຍ ເຄື່ອງທີ່ເຮົາຕຳໄວ້ໃສ່ລົງໄປ. ຖ້າເຮົາເອົາໄປໝົກໄຟກ່ອນ ມັນຈະເຮັດໃຫ້ເຄື່ອງຂອງເຮົາມັນຫອມ ມັນເຮັດໃຫ້ແກງໜໍ່ຂອງເຮົາມັນຫອມ. ຕໍ່ດ້ວຍໜໍ່ໄມ້ ໃສ່ລົງໄປເລີຍ. ໜໍ່ໄມ້ນີ້ກະຕົ້ມແບບຈືດດີໆແລ້ວ ນີ້ມາເບິ່ງໃກ້ໆ ນີ້ ໂອ້ຍ ໄດ້ປະມານນີ້ເລີຍ. ແລ້ວກະຕາມດ້ວຍເຂົ້າເບືອທີ່ເຮົາຕຳໄວ້ ໃສ່ລົງໄປເລີຍ. ເຂົ້າເບືອມັນຈະເຮັດໃຫ້ແກງໜໍ່ຂອງເຮົາຂຸ້ນແບບເປັນຕາໜ້າແຊບນະ. ປິດຝາເອົາໄວ້ກ່ອນ ຖ້າມັນຟົດ ແລ້ວກະເຮົາຈຶ່ງໃສ່ເຄື່ອງພວກນີ້ລົງໄປ. ຕອນນີ້ໝໍ້ເຮົາກະຟົດແລ້ວທຸກຄົນ ມາ ດຽວເຮົາມາໃສ່ຜັກກັນເລີຍ. ໃສ່ລົງໄປເລີຍ ໝາກນອຍ ປະເພດທີ່ວ່າມັນສຸກຍາກນີ້ນະ ມັນນານສຸກນີ້ ເຮົາຈະໃສ່ລົງໄປກ່ອນ. ໝາກອຶນີ້ມັນຈະເຮັດໃຫ້ອັນແກງໜໍ່ຂອງເຮົາຫວານຂຶ້ນນະ ຫວານຈາກໝາກອຶ ໃສ່ໄປເລີຍ. ຕາມດ້ວຍເຫັດເຂັມ ໃສ່ລົງໄປເລີຍ. ທີ່ຈິງນະ ມີຫຼາຍເຫັດໃສ່ລົງໄປແຮງແຊບ ແຕ່ວ່າມື້ນີ້ເຮົາໄດ້ມາແຕ່ເຫັດເຂັມແບບເຮົາຟ້າວໂພດຫັ້ນນະ ໃສ່ເປັນເຫັດທະນຸນ ຫຼືວ່າເຫັດນາງຟ້າຫຍັງລົງໄປກະແຮງແຊບຄືກັນ. ແລ້ວກະຄົນເລີຍນີ້ ປາດ ເລີ່ມໜ້າແຊບແລ້ວໄດ໋ທຸກຄົນນີ້ນະ. ມື້ນີ້ແມ່ນນ້ອຍບໍ່ເຮັດເຜັດປານໃດເດີ ຖ້າວ່າເຮັດເຜັດມັນຈະໜ້າແຊບກວ່ານີ້ ແບບມັນຈະຈັດຈ້ານເລີຍຫັ້ນນະ. ໜ້າແຊບແລ້ວ ໜ້າແຊບແລ້ວ. ແລ້ວກະເຮົາມາປຸງລົດເລີຍທຸກຄົນ. ອັນນີ້ກະຈະມີເກືອ ແລ້ວກະຜົງນົວໃສ່ລົງໄປເລີຍ ໃສ່ເທື່ອໜ້ອຍ ແລ້ວກະເຮົາກະປຸງໄປ ແບບເຜື່ອວ່າມັນບໍ່ພໍຫຍັງ ແລ້ວເຮົາກໍຄ່ອຍເຕີມຫັ້ນນະ. ຕາມດ້ວຍປາແດກ ໃສ່ໄປເລີຍ. ດຽວນ້ອຍຈະໃສ່ກະປິນຳ ເພື່ອຄວາມຫອມ ຄວາມນົວ. ອັນນີ້ເຄັດບໍ່ລັບເດີ ໃສ່ກະປິລົງໄປນຳ. ເຮົາກະຈະເອົາມາໃສ່ກັບຖ້ວຍແບບນີ້ ບີໆໆ ໃຫ້ກະປິເຮົາມັນແຕກໂຕກ່ອນ ແລ້ວກະຈຶ່ງໃສ່ລົງໄປໃນໝໍ້. ຂໍອະໄພໃນຄວາມເດັກນ້ອຍໄຫ້ເດີທຸກຄົນ. ເຮົາຕີກະປິແຕກໆແບບນີ້ ແລ້ວກະໃສ່ລົງໄປເລີຍ. ວິທີນີ້ຈະເຮັດໃຫ້ແກງໜໍ່ຂອງເຮົາມັນຫອມ ແລ້ວກະນົວກະປິ. ບາດນີ້ໝໍ້ແກງໜໍ່ຂອງເຮົາກະຟົດປຸດໆເລີຍທຸກຄົນ ໜ້າແຊບຂະໜາດ. ດຽວເຮົາຈະໃສ່ຜັກທີ່ເຫຼືອລົງໄປເລີຍ. ນີ້ ກໍຈະມີຍອດບວບ ແລ້ວກໍຜັກຫອມແປ້ນ ໃສ່ລົງໄປເລີຍ. ແລ້ວກະນີ້ ຜັກຊະອົມ ຜັກລະ ແລ້ວກະຕາມດ້ວຍຜັກອີ່ຕູ່ ຜັກນາງຕູ່ລົງໄປເລີຍ. ແລ້ວກະເຕັກໆໆມັນລົງໄປ. ແລ້ວລະໄດ໋ນີ້ນະ ມັນບໍ່ໄດ້ມີຫຍັງຍາກໄດ໋ທຸກຄົນ. ຖ້າວ່າເຮົາກຽມເຄື່ອງມັນແລ້ວໆ ແລ້ວເຮົາກະມາແກງບາດດຽວ ແປັບດຽວກະໄດ້ກິນ. ປາດ ໜ້າແຊບເດ້ ແກງໜໍ່ຂຸ້ນໆເລີຍ ຫອມໆ ນົວໆ ຫອມປາແດກ ແລ້ວກະຫອມກະປິ ຫອມຜັກລະ ແຊບລົງໂຕຂະໜາດທຸກຄົນ. ລົດຊາດນີ້ກະມັກເຄັມມັກແນວໃດກະປຸງເອົາຕາມໃຈເລີຍເດີ. ເດືອນໜຶ່ງມີ 30 ມື້ ນ້ອຍກິນແກງໜໍ່ໄປແລ້ວ 29 ມື້. ຄວາມວ່າມັກ ຄວາມວ່າແບບກິນໄດ້ທຸກມື້ ກິນໄດ້ເລື້ອຍໆເລີຍ. ໃຜຢາກລອງຊິມກະເອົາໄປລອງເຮັດເບິ່ງໄດ້ເດີທຸກຄົນ ຮັບຮອງວ່າແຊບແນ່ນອນ.